ການທີ່ເດີນໜີໃນລະຫວ່າງທີ່ໂຕ້ຖຽງກັນຢູ່ ກະເປັນການດີອີກແບບໜຶ່ງ ພີ່ນ້ອງເອີຍເນາະ. ເພື່ອໃຫ້ຈິດໃຈສະຫງົບລົງເນາະ. ຖ້າສົມມຸດວ່າຍັງໄດ້ຍິນຄຳເຫຼົ່ານັ້ນຢູ່ໃນເຫດການນັ້ນ ວຸດທິພາວະເຮົາກໍຍັງບໍ່ຫຼາຍ ເຮົາກໍມີຄວາມອົດທົນບໍ່ຫຼາຍແຫຼະ. ເຮົານີ້ຢ້ານວູ້ວາມ ຢ້ານເຮັດມາກກວ່າຫັ້ນເນາະ ກໍເລີຍເດີນໜີ. ອັນນີ້ຄືທຸກຄຳເຂົ້າໃຈຄຳວ່າລຸກເດີນໜີ ມັນຊິເປັນທາງນີ້ຫັ້ນນະ ພີ່ນ້ອງເອີຍເນາະ. ອັນນີ້ຄືໃນມຸມມອງຂອງຕູ້ຄຳ ສ່ວນ FC ວ່າຊິຜິດຊິຖືກ ກະແລ້ວແຕ່ FC ຕັດສິນໃຈເນາະ ເຮົາຫ້າມບໍ່ໄດ້. ແຕ່ວ່າຕູ້ຄຳກະຍັງຢືນຢັນຄຳເກົ່າວ່າ ຕູ້ຄຳເວົ້າໃນຄວາມຖືກຕ້ອງ ເວົ້າໃນຄວາມທີ່ວ່າຕູ້ຄຳເບິ່ງ ເວົ້າໃນຄວາມທີ່ຕູ້ຄຳເຈີມາຄືກັນເນາະ. ຖ້າວ່າເປັນຜູ້ໃຫຍ່ຕໍ່ຜູ້ໃຫຍ່ລຸກໜີ ມັນກະຊິເວົ້າໄປມຸມມອງອີກແບບໜຶ່ງໄດ໋ບັດນີ້ ພີ່ນ້ອງເນາະ. ອັນນີ້ນ້ອງເມນີ້ເປັນເດັກນ້ອຍ ເປັນຜູ້ນ້ອຍ ສ່ຳລູກສ່ຳຫຼານ ໄດ້ສະແດງກິລິຍາມາລະຍາດແບບນັ້ນ ເດີນອອກໄປກະມອງວ່າ ສະແດງມາລະຍາດບໍ່ດີ. ທີ່ຈິງແລ້ວກະເປັນການທີ່ ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ຫຼື FC ຈາກຊ່ອງສາວບຸນ FC ນ້ອງເມ ຫຼື FC ຫຼາຍໆຄົນແຫຼະເນາະ ທີ່ເຂົ້າມາຮັບຊົມຊ່ອງຕູ້ຄຳ ພີ່ນ້ອງເອີຍ ກໍຍິນດີຕ້ອນຮັບເນາະ ເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກ ພີ່ນ້ອງເອີຍ. ກໍເປັນຊ່ອງນ້ອຍໆ ທີ່ວ່າຢູ່ໃນຊົນນະບົດ ໃນປ່າໃນເຂົາ ພີ່ນ້ອງເອີຍເນາະ ຢູ່ໃນມຸມມືດກໍວ່າໄດ້ເນາະ ພີ່ນ້ອງເອີຍ. ເອົ້າ ມື້ນີ້ພີ່ນ້ອງເນາະ ກະບໍ່ມີຫຍັງຫຼາຍ ພີ່ນ້ອງເອີຍ ກະຄືເກົ່າຄືເດີມເນາະ. ເລື່ອງນ້ອງເມກະຈົບໄປກະແບບສົມບູນເນາະ ແຕ່ວ່າເລື່ອງຈິດໃຈທີ່ວ່າຈະມີແນວບາດໝາງ ມີແນວອັນນັ້ນກັນບໍ່ ກະເປັນອີກສ່ວນໜຶ່ງເນາະ. ແຕ່ວ່າສ່ວນເລື່ອງທີ່ວ່າບໍ່ໃຫ້ຂາຍບ້ານ ກະເປັນໄປໂດຍດີເນາະ ເພິ່ນກະໄດ້ເຊັນກັນໄວ້ຮຽບຮ້ອຍເນາະ ກະຖືວ່າຈົບໄປ. ແຕ່ວ່າເລື່ອງທີ່ FC ເນາະ ກັບຕູ້ຄຳ ກະຍັງບໍ່ຈົບ ພີ່ນ້ອງ ບໍ່ຈົບ ເພາະວ່າຕູ້ຄຳກໍຍັງລົງຄລິບຢູ່ນະ ກະເຂົ້າໃຈເນາະ. ກະມີຫຼາຍໆ FC ເຂົ້າມາຄອມເມັນເນາະ ພີ່ນ້ອງເນາະ. ຕູ້ຄຳກະຂໍຂອບມຸກຂອບໃຈ ຂໍຂອບບຸນຂອບຄຸນທີ່ເຂົ້າມາຄອມເມັນ ເພື່ອໃຫ້ເຮົາຮູ້ ແລ້ວກະໃຫ້ເຮົາໄດ້ພິຈາລະນາວ່າສັງຄົມເນີ້ຍ ເປັນແນວນີ້ ເປັນຈັ່ງຊັ້ນ ເປັນຈັ່ງຊີ້ເນາະ. ເພາະວ່າກະຄອມເມັນກະບໍ່ໄດ້ມີແບບວ່າຊິອັນນັ້ນດອກ ພີ່ນ້ອງ ກະມີແຕ່ວ່າ ຕູ້ຄຳຄືເຂົ້າຂ້າງນ້ອງເມ ຕູ້ຄຳກະບໍ່ໄດ້ເຂົ້າຂ້າງໃຜເນາະ ພີ່ນ້ອງເນາະ. ພຽງແຕ່ວ່າຕູ້ຄຳມອງວ່າເດັກນ້ອຍກັບຜູ້ໃຫຍ່ ພີ່ນ້ອງເອີຍເນາະ. ອັນນີ້ຕູ້ຄຳກະເວົ້າໃນສິ່ງທີ່ວ່າເຮົາໄດ້ເບິ່ງໄດ້ຊົມເດີ ພີ່ນ້ອງເດີ. ຄືນ້ອງເມລາວເວົ້ານີ້ເນາະ ຄືທຸກຄົນເນີ້ຍບໍ່ໄດ້ມີໃຜເກັບເອົາຄຳເວົ້ານ້ອງເມເນີ້ຍໄປພິຈາລະນາເນາະ. ຊຶ່ງເດັກນ້ອຍຜູ້ໜຶ່ງເນີ້ຍ ຜູ້ຍິງຜູ້ດຽວນີ້ນະ ພີ່ນ້ອງ ພໍ່ຕູ້ແມ່ຕູ້ເນາະ ກໍຄືຮູ້ຄືເຫັນແຫຼະ ແຕ່ທີ່ຜ່ານມາ ແລະ ນ້ອງກໍຄິດວ່າ ໃນໃບຕາດິນນະ ໃນໃບກຳມະສິດນະ ຜູ້ໃຫຍ່ເພິ່ນກໍເວົ້າໄດ້ວ່າ ເປັນຂອງນ້ອງເມຜູ້ດຽວ ຊື້ໃຫ້ອີ່ເມວ່າຊັ້ນ ກຳມະສິດຢູ່ກັບນ້ອງເມເບິດເນີ້ຍ ຜູ້ໃຫຍ່ເພິ່ນກໍເວົ້າອອກມາເຕັມປາກຢູ່ແລ້ວ ແມ່ນບໍ່ລະ? ເນາະ ແລະ ຕູ້ຄຳກໍມອງວ່າ ເຮົາເນີ້ຍເປັນຜູ້ນ້ອຍ ເປັນຜູ້ທຸກຍາກເນີ້ຍ ຮູ້ສຶກວ່າມັນຄືຖືກກະທຳຫັ້ນນະ ພີ່ນ້ອງເອີຍເນາະ. ຖາມວ່ານ້ອງເມຜິດບໍ່? ນ້ອງເມກໍມີສ່ວນຜິດເນາະ ມັນບໍ່ມີໃຜດີຕັ້ງແຕ່ເກີດດອກ ພີ່ນ້ອງເອີຍເນາະ. ເພາະວ່າຄຳເວົ້າຄຳຈານ້ອງເມທີ່ໂຕ້ແຍ້ງເຂົ້າໄປເນີ້ຍ ຄືບໍ່ມີໃຜທີ່ຈະຮັບຟັງ ແລະ ມາເອົາຜິດ ເອົາຄຳຂອງນ້ອງເມນີ້ມາພິຈາລະນາເລີຍເນາະ. ເພາະວ່າມັນກະຊິວ່າຂຶ້ນສານກະຄືບໍ່ແມ່ນສານ ພີ່ນ້ອງເອີຍເນາະ ວ່າຂຶ້ນມາຜູ້ໃຫຍ່ບ້ານກະບໍ່ຈັກຊິວ່າແນວໃດ. ທີ່ຈິງແລ້ວນະ ມັນກໍຕ້ອງຟັງທັງສອງຝ່າຍເນາະ ພີ່ນ້ອງເນາະ. ອັນນີ້ຄືຕູ້ຄຳກໍເວົ້າໃນມຸມມອງແບບວ່າ ສິ່ງທີ່ມັນບໍ່ຍຸຕິທຳຊະ ເວົ້າງ່າຍ ຕູ້ຄຳວ່າບໍ່ຍຸຕິທຳແບບໃດເນາະ ຄືເຮົາກະເປັນຜູ້ໃຫຍ່ຫັ້ນນະ ເຮົາຊ່ອຍ ເຮົາຊ່ອຍນີ້ເຮົາກໍໄດ້ບຸນເນາະ. ອັນນີ້ເໝືອນກັບວ່າເຮົາສ້າງເວນສ້າງກຳເດ້ພີ່ນ້ອງ. ມັນເໝືອນວ່າຢູ່ໃນວົງຈອນທີ່ແບບວ່າ ມັນຢູ່ໃນວົງຈອນແບບ ສິດນັ້ນນະ ຄືຢູ່ກັບຂ້ອຍນີ້ ຢູ່ໃນວົງຈອນວົງວຽນແບບວ່າ ຄືນ້ອງເມເວົ້າຫັ້ນແຫຼະເນາະ. ຕອນນັ້ນກະຂ້ອຍນີ້ເວົ້າບໍ່ໄດ້ ຖືກຈິກຫົວຢູ່. ອັນນີ້ຕູ້ຄຳເຂົ້າໃຈ ຫຼາຍຄົນກໍຄືຊິເຂົ້າໃຈເນາະ. ກະເຂົ້າໃຈແຫຼະ ຢູທູບເນາະ ກະຄືມາກິນຢູ່ເຮົານີ້ ເຮົາກໍບໍ່ຢາກໃຫ້ໃຜມາອັນນັ້ນເນາະ. ແຕ່ວ່າເວົ້າເຖິງວ່າຄຳວ່າທີ່ນ້ອງເມວ່າແຕ່ກ່ອນກໍເວົ້າບໍ່ໄດ້ ປາກບໍ່ໄດ້ ຄືຊິເວົ້າກະຄືວ່າຈິກຫົວຢູ່. ຄືແບບ ເຫັນບໍ່ ຫຼາຍໆຄົນຈື່ໄດ້ບໍ່ເນາະ ທີ່ຜ່ານມາ ຄຳທີ່ເວົ້ານ້ອງເມເວົ້າວ່າຈິກຫົວຢູ່ ຄືທີ່ມີບັນຫາກັນຫຼາຍໆທີ່ຜ່ານມາ ກະວ່າແຍ່ງເຄັດກັນໄປຖ່າຍຈັ່ງຊີ້ ນັ້ນແຫຼະພີ່ນ້ອງເອີຍເນາະ. ຄືນ້ອງເມເວົ້າອອກມາຫັ້ນກະຄືຢາກອະທິບາຍນະ ວ່າສິ່ງທີ່ຜ່ານມານີ້ ຂ້ອຍອົດທົນອົດກັ້ນກັບສິ່ງນີ້ນີ້ ແຕ່ມາມື້ນີ້ນີ້ ຂ້ອຍນີ້ບໍ່ໄຫວ ອົດບໍ່ໄຫວແລ້ວເນາະ ກະຢາກຕອບໂຕ້ ຢາກຖຽງ ຢາກເວົ້າແດ່ໜ້ອຍໜຶ່ງ ແຕ່ມັນກັບກາຍເປັນມອງວ່າເປັນເດັກກ້າວຮ້າວ ເປັນເດັກບໍ່ດີເນາະ. ທີ່ຈິງແລ້ວ ຕອນທີ່ເຈົ້າສະໜັບສະໜູນ ຕອນທີ່ເຈົ້າໃຫ້ກຳລັງໃຈເພິ່ນ ຢາກຊ່ອຍເພິ່ນ ຢາກທຳບຸນຊະ ເວົ້າງ່າຍໆເນາະ. ແລະມາມື້ນີ້ ເໝືອນແບບວ່າ ຄວາມດີຕົງນັ້ນນະບໍ່ມີເລີຍຫວາເນາະພີ່ນ້ອງ. ຄວາມດີນີ້ບໍ່ມີເລີຍບໍເນາະ? ແຄ່ໂພສນີ້ນະ ແຄ່ໂພສວ່າຊິຂາຍບ້ານນີ້ນະ ກໍເຂົ້າໃຈເນາະພີ່ນ້ອງເນາະ. ແຕ່ມັນກໍບໍ່ໄດ້ຂາຍກັນງ່າຍໆເນາະ ມັນກໍມີລາຍເຊັນອັກສອນ ມີໃບຕາດິນຫຍັງຄົບຮຽບຮ້ອຍຢູ່. ຄືຜູ້ໃຫຍ່ເພິ່ນກະເຂົ້າໃຈເນາະ ຄວາມຮູ້ສຶກເພິ່ນທີ່ວ່າເພິ່ນຊ່ອຍກະເຂົ້າໃຈ ແຕ່ວ່າເຮົາກະຕ້ອງເຂົ້າໃຈຄຳວ່າຜູ້ໃຫຍ່ພີ່ນ້ອງເນາະ. ຄຳວ່າຜູ້ໃຫຍ່ນີ້ ເຮົານີ້ຕ້ອງຮູ້ຈັກໃຈກວ້າງ ເພາະວ່າເຮົາຊ່ອຍເດ້ ເຮົາຊ່ອຍເດ້. ອີກຢ່າງກະຮູ້ຢູ່ວ່າ ນ້ອງເມນີ້ ພໍ່ແມ່ກະບໍ່ມີ ກຳພ້າ ວຸດທິພາວະການສຶກສາ ແລະນ້ອງເມນີ້ກະເຂົ້າມາຢູ່ໃນໂລກໂຊຊຽວ ກະໄດ້ຮູ້ໄດ້ເຫັນທຸກສິ່ງທຸກຢ່າງ ກະມີປະສົບການດ້ານທາງນີ້ເລັກນ້ອຍ. ກະເຫັນວ່າກຳມະສິດນີ້ ໂອ້ ເພິ່ນເຊັນໃຫ້ກູແລ້ວ ເພິ່ນມອບໃຫ້ກູແລ້ວ. ໃນເມື່ອມັນມີອີ່ຫຍັງຂ້າງມຸງຂ້າງບ້ານ ຫຼືວ່າມີອີ່ຫຍັງມາອີ່ຫຍັງ ຫຼືມັນມີໃນຫັ້ນບໍ່ສະບາຍໃຈເນາະ ກະຄິດວ່າ ຖ້າຂາຍອອກໄປ ໄປຫາໝ່ອງໃໝ່ນີ້ ຊິດີບໍ່? ລອງໂພສເບິ່ງ ອີ່ຫຍັງ ອັນນີ້ເຮົາກະບໍ່ຮູ້ຈຸດປະສົງເນາະ. ພຽງແຕ່ວ່າ ຕູ້ຄຳກະສົງສານພີ່ນ້ອງເອີຍເນາະ ສົງສານເດັກນ້ອຍ ບໍ່ແມ່ນຫຍັງດອກ ບໍ່ແມ່ນວ່າເຂົ້າຂ້າງໂຈມຕີຫຍັງດອກເນາະ. ສາວບຸນລາວກະທຳໜ້າທີ່ຂອງລາວໄດ້ຖືກຕ້ອງ ລາວກະເຮັດໜ້າທີ່ຂອງລາວເນາະ. ລາວເຮັດໜ້າທີ່ຂອງລາວ ວ່າຜູ້ໃຫຍ່ໃຫ້ເຂົ້າມາເບິ່ງ ລາວກະໃຫ້ເຂົ້າມາເບິ່ງ ລາວກະຖ່າຍໄວ້ເປັນຫຼັກຖານຊັ້ນລະຫວາ ຫຼືວ່າແນວໃດເນາະ. ລາວກະບໍ່ໄດ້ເຂົ້າໄປຫານ້ອງເມໂດຍຕົງດອກ ລາວກະໂທບອກໃຫ້ຂຶ້ນຫ້ອງການບ້ານຢ່າງດຽວເນາະ. ຊຶ່ງເດັກນ້ອຍເນາະ ກະບໍ່ຮູ້ອີໂນ່ນີ້ ເອົາຄືໃຫ້ຂຶ້ນການບ້ານ ໃຫ້ຂຶ້ນຫ້ອງການບ້ານເນາະ ພີ່ນ້ອງກະຢ້ານເນາະ. ແລະ FC ເນາະ ຄອມເມັນມາຫຼາຍໆຄົນກະວ່າ ເຈົ້າເກັບເອົາໄວ້ສອນລູກເຈົ້າເດີຕູ້ຄຳ. ແນ່ນອນພີ່ນ້ອງເອີຍເນາະ ຕູ້ຄຳນະເອົາໄວ້ສອນລູກແນ່ນອນ ສອນໃຫ້ເປັນຜູ້ໃຫ້ໂດຍທີ່ໃຫ້ໂດຍທີ່ບໍ່ຫວັງຫຍັງເນາະ ໃຫ້ທານໄປແລ້ວກໍຄືທານ. ສອນວ່າຄວາມຍຸຕິທຳເນີ້ຍ ມັນເປັນແນວໃດເນາະ ຕູ້ຄຳສອນແນ່ນອນ ບອກແນ່ນອນ. ເຮົາເປັນລູກຜູ້ຊາຍເນີ້ຍ ທຸກມື້ນີ້ຕູ້ຄຳກໍສອນເນາະ ເຮົາເປັນລູກຜູ້ຊາຍ ຫຼືວ່າເຮົາເປັນຜູ້ໃຫຍ່ກວ່າເນີ້ຍ ເຖິງແມ້ວ່າຜູ້ນັ້ນເຂົາຊິຜິດ ຫຼືຊິຖືກ ກໍບໍ່ພ້າວເວົ້າ ບໍ່ພ້າວວ່າ ໃຫ້ພິຈາລະນາໄປບອກຜູ້ທີ່ໃຫຍ່ກວ່າເຈົ້າ ໃຫ້ມາຕັດສິນ. ຕູ້ຄຳກໍບອກລູກຕູ້ຄຳຕະຫຼອດ ໄປໂຮງຮ່ຳໂຮງຮຽນເນາະ ຢ່າລັງແກຜູ້ທີ່ອ່ອນແອ ຫຼືລຳບາກກວ່າເຈົ້າ. ຖ້າເຂົາຕົບຫົວ ກໍຢ່າໄປຕົບຫົວ ໃຫ້ໄປບອກຜູ້ໃຫຍ່ ໄປບອກຄູເນາະ. ຕູ້ ທຸກຄັ້ງກໍບອກແນ່ນອນ ສອນແນ່ນອນເນາະ. ພຽງແຕ່ວ່າ FC ນະ ຊິມອງວ່າ ຕູ້ຄຳເຂົ້າຂ້າງນ້ອງເມ ບໍ່ເຫັນບໍ່ນ້ອງເມກ້າວຮ້າວ? ຕູ້ຄຳເຫັນເນາະ ຕູ້ຄຳກໍເບິ່ງຄືກັນ. ຄືຫຼາຍຄົນກໍວ່າ ແຕ່ກ່ອນນ້ອງເມຄືບໍ່ເປັນແບບນີ້ ແຕ່ກ່ອນຄືບໍ່ເປັນແບບນີ້. ແລ້ວທຸກຄົນເດ້ ທຸກຄົນທີ່ນັ້ນນະ ແຕ່ກ່ອນນະຄືບໍ່ເປັນແບບນີ້ຊະເນາະ. ຖ້າວ່າເຮົາເວົ້າໃນມຸມກັບກັນ ຖ້າວ່າຄົນຜູ້ນ້ອຍນີ້ໂຕ້ແຍ້ງໄປວ່າ ແຕ່ກ່ອນເດ້ຊະ ຜູ້ໃຫຍ່ຊຸມເຈົ້າຄືບໍ່ເປັນແບບນີ້ ຄືບໍ່ໄດ້ເຮັດກັບຂ້ອຍແບບນີ້ຊະ. ຖ້າວ່າເວົ້າໃນມຸມມອງແບບວ່າ ເດັກນ້ອຍນະ ຜູ້ນ້ອຍນະພີ່ນ້ອງ ການສຶກສາທີ່ດີກໍບໍ່ມີ ກຳພ້າພໍ່ແມ່ກໍບໍ່ມີ ມີແຄ່ພໍ່ຕູ້ແມ່ຕູ້ ແລ້ວກໍຈົນມີຢູທູບເຂົ້າໄປຊ່ອຍເຫຼືອ ກໍຢູທູບເຂົ້າໄປບອກສອນ ເຂົ້າໄປແນະນຳ ແຕ່ແນະນຳແບບໃດ ມັນກໍບໍ່ຄືພໍ່ຄືແມ່ເນາະ ບໍ່ຄືໄດ້ວິຊາຮ່ຳຮຽນມາ. ຄືແນະນຳເນີ້ຍ ແນະນຳແບບໃດ? ແນະນຳແບບເຮົາເຂົ້າໄປຖ່າຍ ເຮົາຫວັງຜົນປະໂຫຍດ ຍອດວິວຕ່າງໆນານາ ຜູ້ໃຫຍ່ເຂົ້າມາຊ່ວຍເຫຼືອ ເຮົາກໍມີລາຍໄດ້ຈາກຜູ້ໃຫຍ່ນຳ. ເນີ້ຍ ຄືການສອນການບອກເນີ້ຍ ໃຫ້ທຳຄວາມດີເນີ້ຍ ຢູ່ໃນວົງຈອນ ວົງຈອນນີ້ຢູທູບໄດ໋ພີ່ນ້ອງເນາະ. ສ່ວນທີ່ວ່າມັນເກີດຂຶ້ນທັງໝົດ ຫຼືວ່າທຸກຄົນເນີ້ຍ ຕອນນີ້ຕູ້ຄຳກະບໍ່ໄດ້ວ່າຢູ່ໃນສາຍຕາ FC ທຸກຄົນທີ່ວ່າອັນນັ້ນແລ້ວເນາະ. ຕູ້ຄຳກະບອກເລີຍວ່າ ຕູ້ຄຳເນີ້ຍກະເຂົ້າໃຈ ແລ້ວກະບໍ່ໄດ້ຢູ່ຂ້າງໃຜເນາະ. ຕູ້ຄຳເວົ້າໃນມຸມມອງຂອງຕູ້ຄຳ ໃນຄວາມຄິດຂອງຕູ້ຄຳຊະ ເວົ້າງ່າຍວ່າ ມັນຮູ້ສຶກວ່າ 10 ລຸມ 1 ນະ ເອົາງ່າຍໆ ເອົາ 10 ລຸມ 1 ເວົ້າງ່າຍຊະ ທັງໆທີ່ມັນກະເຫັນກັນຊັດເຈນຢູ່ແລ້ວຫັ້ນນະ ພີ່ນ້ອງເອີຍເນາະ. ແຕ່ກໍເຂົ້າໃຈແຫຼະ ກະແສມັນມາຈັ່ງໃດເນາະ ມັນກໍໄປຈັ່ງຊັ້ນ ແມ່ນບໍ່ພີ່ນ້ອງ? ກະແສມັນມາຈັ່ງໃດມັນກໍໄປຈັ່ງຊັ້ນ ພີ່ນ້ອງເອີຍເນາະ. ຕູ້ຄຳເນີ້ຍ ເຂົ້າໃຈວ່າຜູ້ໃຫຍ່ຊ່ອຍ ແຕ່ວ່າເຮົາຕ້ອງເຂົ້າໃຈວ່າ ຊ່ອຍໄປແລ້ວ ທານໄປແລ້ວເນີ້ຍ ເຮົາຊິໄດ້ບຸນ ຫຼືຊິໄດ້ບາບ ມັນກໍໄດ້ທັງບຸນທັງບາບຫັ້ນແຫຼະເນາະ. ເພາະວ່າບາງເທື່ອນີ້ເຮົາເຮັດບຸນ ແຕ່ເຮົາບໍ່ລະບາບເນາະພີ່ນ້ອງ. ຢ່າງເຊັ່ນ ເຮົາເຮັດບຸນນຳພໍ່ນຳແມ່ເນີ້ຍ ເຮົາເຮັດບຸນຢູ່ ແຕ່ເຮົາຍັງບໍ່ລະບາບ ເຮົາຍັງຂ້າງົວຂ້າຄວາຍເນາະ ເພື່ອລ້ຽງຊາວບ້ານຊາວເມືອງຜູ້ທີ່ມາກິນທານອັນນັ້ນນຳເຮົາ. ນີ້ແຫຼະ ມັນຈັ່ງວ່າບຸນກັບບາບນີ້ມັນໄປນຳກັນ ມັນຄູ່ກັນພີ່ນ້ອງເອີຍ. ແລະ ຖ້າວ່າເຮົາມອງໃນອີກມຸມໜຶ່ງເນາະ ມັນກໍເປັນກຳຂອງສັດເຫຼົ່ານັ້ນ ທີ່ຈະຕ້ອງມາສັງເວີຍຊີວິດໃຫ້ກັບມະນຸດໃນມື້ນັ້ນຫັ້ນນະ ພີ່ນ້ອງເອີຍເນາະ. ເນີ້ຍ ຄວາມຍຸຕິທຳມັນກະໂຕ້ແຍ້ງກັນຢູ່ ມັນກະໄປຄູ່ກັນ ກຳກັບບາບມັນກະທຳງານສະໝ່ຳສະເໝີ ເຫັນບໍ່ເນາະ? ອັນນີ້ຄືກັນພີ່ນ້ອງ ອັນນີ້ຄືກັນເນາະ. ຜູ້ໃຫຍ່ຊ່ອຍ ຖ້າວ່າຜູ້ໃຫຍ່ຊ່ອຍໄປແລ້ວ ຄວາມກະຕັນຍູຮູ້ຄຸນ ຄວາມອັນ ກິລິຍາມາລະຍາດຂອງເພິ່ນນີ້ຊິເປັນຈັ່ງໃດກະຂ້ອຍບໍ່ມັກໃນຕອນນີ້ ແຕ່ກະບໍ່ເປັນຫຍັງ ຂ້ອຍຊ່ອຍໄປແລ້ວ ຈິດໃຈຂ້ອຍລົມເຢັນ ຂ້ອຍໃຈກວ້າງພໍ ຂ້ອຍຊ່ອຍໄປແລ້ວ. ຖ້າວ່າເຈົ້າຢາກເປັນຄືເກົ່າ ຢາກຢູ່ໃນຈຸດເດີມໆ ທີ່ຄົນດູຖູກ ພໍ່ຕູ້ແມ່ຕູ້ວ່າໃຫ້ດ່າເຈົ້າ ຢູ່ກັບນ້ອງສອງຄົນຕະລ່ອນຕະລ່ອນ ກໍເລື່ອງຂອງເຈົ້າ. ໃນເມື່ອຂ້ອຍຊ່ອຍເຈົ້າໄປແລ້ວ ເຈົ້າບໍ່ເຫັນຄວາມດີຂອງຂ້ອຍຊ່ອຍນີ້ ເຈົ້າບໍ່ເຫັນຄວາມດີຂອງຂ້ອຍຊ່ອຍ ຂ້ອຍຊ່ອຍແລ້ວເຈົ້າກໍຍັງຢາກຂາຍ ກຳມະສິດທຸກສິ່ງທຸກຢ່າງຂ້ອຍກໍມອບໃຫ້ເຈົ້າແລ້ວ ແຕ່ຂ້ອຍນີ້ບໍ່ພໍໃຈຢູ່ແລ້ວ ຂ້ອຍບໍ່ໂອເຄວ່າເຈົ້າຊິຂາຍເນີ້ຍ ຂ້ອຍຊ່ອຍເຫຼືອເຈົ້າ ຂ້ອຍອີ່ໂຕນເຈົ້າ ສົງສານເຈົ້າ ຢາກໃຫ້ເຈົ້າຫຼຸດພົ້ນຈາກວົງຈອນນັ້ນ ແຕ່ເຈົ້າກັບມາຂາຍ ມາສະແດງກິລິຍາມາລະຍາດແບບນີ້. ເຊື່ອວ່ານ້ອງເມເພິ່ນກະຮູ້ແຫຼະເນາະ ຕອນທີ່ເວົ້າ ເປັນຫຍັງຄືລຸກໜີເນາະ ຄືສະແດງກິລິຍາມາລະຍາດແບບນັ້ນ ເພາະຫຍັງ? ພາະຫຍັງ? ເພາະຄວາມກົດດັນ ເພາະຄວາມເວົ້າຄວາມວ່າ ແລະ ການທີ່ລຸກໜີເນ່ຍ ຖ້າວ່າມອງໃນມຸມທີ່ແບບວ່າ ບໍ່ຢາກໃຫ້ມັນຕໍ່ຍືດຄວາມຍາວສາວຄວາມບໍ່ດີ ກະເປັນການທີ່ຖືກຕ້ອງເນາະ. ເວລາເຮົາຜິດຖຽງກັນກັບລູກກັບເມຍນີ້ ຍ່າງໜີໄປ ຫຼົບໜີໄປແລ້ວກະແລ້ວເນາະ. ແຕ່ຖ້າວ່າໂຕ້ຖຽງກັນຢູ່ຫັ້ນ ມັນກະຊິຕະໜຶ່ງຕຶງໜືດຂຶ້ນໄປເນາະ. ອັນນີ້ຄືໃນມຸມມອງຂອງຕູ້ຄຳໃດເນາະ. ແຕ່ຖາມວ່າມັນຜິດໝ່ອງໃດ? ຜິດໝ່ອງທີ່ວ່າເຮົານີ້ເປັນເດັກນ້ອຍ ເພິ່ນນະເປັນຜູ້ໃຫຍ່ ມັນເລີຍມອງວ່າບໍ່ເໝາະສົມ ພີ່ນ້ອງເອີຍເນາະ. ແຕ່ມອງຕາມຫຼັກການຄວາມເປັນຈິງ ຄວາມຍຸຕິທຳແລ້ວ ຕາມທີ່ເພິ່ນສອນເພິ່ນບອກນີ້ກະ ການທີ່ເດີນໜີໃນລະຫວ່າງທີ່ໂຕ້ຖຽງກັນຢູ່ກະເປັນການດີອີກແບບໜຶ່ງ ພີ່ນ້ອງເອີຍເນາະ. ເພື່ອໃຫ້ຈິດໃຈສະຫງົບລົງເນາະ. ຖ້າສົມມຸດວ່າຍັງໄດ້ຍິນຄຳເຫຼົ່ານັ້ນຢູ່ໃນເຫດການນັ້ນ ວຸດທິພາວະເຮົາກໍຍັງບໍ່ຫຼາຍ ເຮົາກໍມີຄວາມອົດທົນບໍ່ຫຼາຍແຫຼະ. ເຮົານີ້ຢ້ານວູ້ວາມ ຢ້ານເຮັດມາກກວ່າຫັ້ນເນາະ ກໍເລີຍເດີນໜີ. ອັນນີ້ຄືຕູ້ຄຳເຂົ້າໃຈຄຳວ່າລຸກເດີນໜີ ມັນຊິເປັນທາງນີ້ຫັ້ນນະ ພີ່ນ້ອງເອີຍເນາະ. ອັນນີ້ຄືໃນມຸມມອງຂອງຕູ້ຄຳ ສ່ວນ FC ວ່າຊິຜິດຊິຖືກ ກະແລ້ວແຕ່ FC ຕັດສິນໃຈເນາະ ເຮົາຫ້າມບໍ່ໄດ້. ແຕ່ວ່າຕູ້ຄຳກະຍັງຢືນຢັນຄຳເກົ່າວ່າ ຕູ້ຄຳເວົ້າໃນຄວາມຖືກຕ້ອງ ເວົ້າໃນຄວາມທີ່ວ່າຕູ້ຄຳເບິ່ງ ເວົ້າໃນຄວາມທີ່ຕູ້ຄຳເຈີມາຄືກັນເນາະ. ຖ້າວ່າເປັນຜູ້ໃຫຍ່ຕໍ່ຜູ້ໃຫຍ່ລຸກໜີ ມັນກະຊິເວົ້າໄປມຸມມອງອີກແບບໜຶ່ງໄດ໋ບັດນີ້ ພີ່ນ້ອງເນາະ. ອັນນີ້ນ້ອງເມນີ້ເປັນເດັກນ້ອຍ ເປັນຜູ້ນ້ອຍ ສ່ຳລູກສ່ຳຫຼານ ໄດ້ສະແດງກິລິຍາມາລະຍາດແບບນັ້ນ ເດີນອອກໄປກະມອງວ່າ ສະແດງມາລະຍາດບໍ່ດີ. ທີ່ຈິງແລ້ວກະເປັນການທີ່ແບບວ່າລຸກໜີໂດຍບໍ່ຕອບໂຕ້ເນາະ. ເຫັນບໍ່ ຕອນທີ່ນ້ອງເພິ່ນບໍ່ລຸກໜີ ເພິ່ນຕອບໂຕ້ກະຍັງ ສາວບຸນກໍຍັງເດືອດເດ້ຫາ ສາວບຸນລາວກໍຍັງຂຶ້ນຄືກັນແມ່ນບໍ່? ພຽງແຕ່ວ່າ FC ເນ່ຍ ທຸກຄົນທີ່ເບິ່ງເນ່ຍ ບໍ່ໄດ້ເກັບເອົາຄຳເວົ້າຂອງນ້ອງເມເນ່ຍມາພິຈາລະນາ ມາໄຕ່ຕອງເບິ່ງ ແຄ່ນັ້ນເອງເນາະ. ແຕ່ຖ້າວ່າເກັບມາເວົ້າ ແຕ່ມັນກໍເຂົ້າໃຈແຫຼະ ເຮົາກໍເຂົ້າໃຈເນາະວ່າຈຸດປະສົງ ຫຼືວ່າເຫດມັນເກີດເນ່ຍ ມັນບໍ່ໄດ້ເກີດຈາກທາງອື່ນດອກ ມັນເກີດຈາກທີ່ວ່າໂພສຂາຍຫັ້ນເນາະ. ແຕ່ເຮົາກໍເຂົ້າໃຈວ່າໂພສຂາຍນະ ມັນກະບໍ່ໄດ້ງ່າຍປານນັ້ນເນາະ. ຕູ້ຄຳກະບໍ່ຮູ້ວ່າຊິວ່າຈັ່ງໃດເນາະ ມີແຕ່ວ່າຂອບບຸນຂອບຄຸນ FC ເນາະ ທີ່ເຂົ້າມາຄອມເມັນ ເຂົ້າມາຂຽນຄອມເມັນ ເຂົ້າມາບອກມາເວົ້າໃຫ້ເຮົາຮູ້ວ່າ ສັງຄົມເນ່ຍ ມັນເປັນຈັ່ງໃດ ມັນໄປແນວນີ້ ກະແສຕາມຍຸກໂຊຊຽວເຮົາເນ່ຍ ມັນເປັນແນວນີ້ ໄປແນວນີ້. ເຖິງແມ້ວ່າເຮົາຊິເວົ້າຄວາມຈິງ ຫຼືວ່າຄວາມຖືກຕ້ອງ ຄວາມຍຸຕິທຳ ກົດແຫ່ງກຳ ອີ່ຫຍັງກໍແລ້ວແຕ່ເນາະ ທີ່ມັນວົງວຽນຢູ່ໃນວົງຈອນນີ້ນະ ມັນບໍ່ມັກ ບໍ່ຖືກຕາ ບໍ່ເຂົ້ານັ້ນເພິ່ນກະ ຕູ້ຄຳກະກາບຂໍໂທດຂໍອະໄພນຳຫຼາຍໆເນາະ ພີ່ນ້ອງເນາະ. ແຕ່ຕູ້ຄຳກະໄດ້ຮູ້ໄດ້ເຫັນເນາະ ວ່າສັງຄົມເຮົາເນ່ຍ ຢູ່ໂຊຊຽວເນ່ຍ ມັນເປັນແບບໃດ ມັນມາແບບໃດ ມັນເຂົ້າໃຈແບບໃດເນາະ ພີ່ນ້ອງເນາະ. ສ່ວນວ່າເລື່ອງນີ້ກະໂອເຄ ຈົບໄປດ້ວຍດີແລ້ວລະເນາະ ພຽງແຕ່ວ່າຕູ້ຄຳກະອອກມາເວົ້າໃນເລື່ອງຄອມເມັນນີ້ແຫຼະເນາະ ເລື່ອງຄອມເມັນ ເລື່ອງ FC ເຂົ້າໃຈເນາະທຸກຄົນ. ກະຄືເວົ້າຫັ້ນແຫຼະ ພີ່ນ້ອງເອີຍເນາະ ຕູ້ຄຳນະມອງວ່າຜູ້ໃຫຍ່ລັງແກເດັກນ້ອຍເນາະ. ມອງວ່າບາງຄັ້ງນີ້ເຮົາກໍຢາກເວົ້າຂໍ້ມູນ ເວົ້າໃນເລື່ອງຈິງເນ່ຍ ສັງຄົມນີ້ຄືບໍ່ຍອມຮັບຟັງ. ສັງຄົມເນ່ຍຄືເອົາແຕ່ຈຸດທີ່ວ່າເສຍພຽງແຄ່ຂໍ້ດຽວ ຄັ້ງດຽວເທົ່ານັ້ນ. ຄວາມດີເນ່ຍ ທີ່ເຮົາສ້າງມານຳກັນເນ່ຍ ບໍ່ເຄີຍເຫັນເລີຍເນາະ. ແມ່ນຄວາມຄຳສຸພາສິດເພິ່ນເວົ້າອີ່ຫຼີໄດ໋ ພີ່ນ້ອງເອີຍເນາະ. ເຮົາເຮັດດີ 100 ເທື່ອ 1000 ເທື່ອນີ້ ເຂົາບໍ່ຈຳໄດ໋ ເຂົາບໍ່ຈື່ໄດ໋. ເຂົາຊິຈື່ແຄ່ເຮົາເຮັດບໍ່ດີນີ້ ແຄ່ຂໍ້ດຽວນີ້ ເວົ້າເບິດປີ ພີ່ນ້ອງເອີຍເນາະ. ອັນນີ້ຄວາມຍຸຕິທຳຢູ່ໃສ ແລະ ມັນມີຈິງໃນສັງຄົມເຮົາເນາະ ພີ່ນ້ອງເອີຍ. ຄວາມດີນີ້ ໂອ້ຍ ເຮັດມາ 1000 ເທື່ອ 100 ເທື່ອນີ້ ບໍ່ໄດ້ເວົ້າພໍ 3 ມື້. ອັນຄວາມດີ 100 ເທື່ອ 1000 ເທື່ອນະ ພໍມາເຮັດຜິດເທື່ອດຽວເທົ່ານັ້ນແຫຼະພີ່ນ້ອງ 3 ປີຍັງເວົ້າຢູ່ຫັ້ນ ບັກອັນນີ້ ຄົນຜູ້ນີ້ຫັ້ນນະເນາະ. ເອົາ ແຕ່ຈັ່ງໃດກໍຊ່າງເນາະ ພີ່ນ້ອງເນາະ ຕູ້ຄຳຢືນຢັນວ່າ ຕູ້ຄຳບໍ່ໄດ້ເຂົ້າຂ້າງໃຜ ຕູ້ຄຳເວົ້າໃນມຸມມອງ ໃນຄວາມຄິດ ຫຼືວ່າໃນຄວາມອີ່ຫຍັງ ໃນຄວາມຄິດເຫັນ ຫຼືວ່າໃນຄວາມທີ່ວ່າຕູ້ຄຳເຈີມາ ຫຼືວ່າມັນບໍ່ຖືກຫູ ບໍ່ເຂົ້າຕາຂອງທຸກຄົນ ຫຼືວ່າສັງຄົມ ກໍກາບຂໍໂທດຂໍອະໄພນຳຫຼາຍໆເນາະ. ແຕ່ຕູ້ຄຳເຊື່ອວ່າມື້ໜຶ່ງ ມື້ໃດມື້ໜຶ່ງ ເຈົ້າເນາະ ໄດ້ຮູ້ໄດ້ຈັກຄົນເຫຼົ່ານັ້ນ ຫຼືວ່າໄດ້ຮູ້ເລື່ອງທີ່ເຈົ້າເຊື່ອມາຕະຫຼອດນີ້ ເຈົ້າຊິນຶກເຖິງຄຳເວົ້າຂອງຂ້ອຍ ເຈົ້າຊິຮູ້ເລີຍວ່າ ໂອ້ ສິ່ງທີ່ເຮົາເວົ້າເນາະ ຕູ້ຄຳເຂົ້າໃຈແຫຼະ ບາງຄຳບາງປະໂຫຍກທີ່ຕູ້ຄຳເວົ້ານີ້ ມັນອາດຊິບໍ່ຖືກ ມັນອາດຊິບໍ່ຄ່ອງ ກະບໍ່ເປັນຫຍັງເນາະ ແຕ່ຕູ້ຄຳເຊື່ອວ່າບາງຈຸດບາງເລື່ອງເຮົາກະເວົ້າອອກຕາມຄວາມຈິງຫັ້ນແຫຼະ ພີ່ນ້ອງເອີຍເນາະ. ເອົາ ກະປະມານນີ້ ຄລິບນີ້ກະຝາກໄວ້ສ່ຳນີ້ແຫຼະທຸກຄົນເອີຍເນາະ. ຖ້າວ່າຕູ້ຄຳເວົ້າຜິດພາດປະການໃດ ກະກາບຂໍໂທດຂໍອະໄພນຳຫຼາຍໆເດີເນາະ. ບາງເທື່ອຕູ້ຄຳກະອາດຮູ້ເທົ່າບໍ່ເຖິງການ ພີ່ນ້ອງເອີຍ ແຕ່ຕູ້ຄຳກະເວົ້າໃນສິ່ງທີ່ຕູ້ຄຳເຈີມາ ຮຽນຮູ້ມາ ຄູບາອາຈານເພິ່ນສອນມາເນາະ. ຊິຖືກແດ່ບໍ່ຖືກແດ່ ເຮົາກະເວົ້າໄປຕາມເຫດການສັງຄົມທີ່ເຈີຢູ່ເນາະ ພີ່ນ້ອງເນາະ. ເອົາ ກະປະມານນີ້ ຄລິບນີ້ກະຊິໄດ້ກ່າວຄຳວ່າສະບາຍດີ ແລະ ສະຫວັດດີຄັບ.